ທ່ານ ດຣ. ນາງ ອິນລະວັນ ແກ້ວບຸນພັນ ກຳມະການສູນກາງພັກ, ຮອງປະທານສູນກາງແນວລາວສ້າງຊາດ ພ້ອມຄະນະ ໄດ້ລົງມາເຄື່ອນໄຫວເຮັດວຽກ ແລະ ຊຸກຍູ້ວຽກງານຮອບດ້ານຂອງແນວລາວສ້າງຊາດແຂວງບໍ່ແກ້ວ ໃນວັນທີ 27 ພຶດສະພານີ້ ຢູ່ທີ່ອົງການພັດທະນາ ແລະ ບໍລິຫານຕົວເມືອງ, ມີບັນດາກຳມະການພັກແຂວງ, ຫົວໜ້າກົມ, ຮອງກົມ, ພະນັກງານຫຼັກແຫຼ່ງສູນກາງແນວລາວສ້າງຊາດ, ປະທານຮອງປະທານແນວລາວສ້າງຊາດແຂວງ, ປະທານຮອງປະທານແນວລາວສ້າງຊາດເມືອງ, ກຳມະການແນວລາວສ້າງຊາດ, ຕາງໜ້າອົງການຈັດຕັ້ງມະຫາຊົນ ແລະ ພະນັກງານຫຼັກແຫຼ່ງແນວລາວສ້າງຊາດແຂວງເຂົ້າຮ່ວມ. ທ່ານ ດາລີວັນ ພູສະຫວັນ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງບໍ່ແກ້ວ ໄດ້ລາຍງານກ່ຽວກັບວຽກງານທີ່ພົ້ນເດັ່ນຂອງແນວລາວສ້າງຊາດແຂວງ, ດ້ານວຽກງານການສຶກສາອົບຮົມ, ການນຳພາແນວຄິດໃຫ້ແກ່ຖັນແຖວພະນັກງານສະມາຊິກພັກໃນອົງການຂອງຕົນເປັນປົກກະຕິ ໃນການຈັດຕັ້ງເຊື່ອມຊຶມແນວທາງນະໂຍບາຍ, ມະຕິ, ຄຳສັ່ງຂອງພັກ, ກົດໝາຍຂອງລັດ ແລະ ລະບຽບການຂອງລັດ, ວຽກງານແນວໂຮມໃນເງື່ອນໄຂໃໝ່, ວຽກງານຈັດຕັ້ງພັກ ແລະ ພະນັກງານ ໄດ້ສຸມໃສ່ການປັບປຸງກົງຈັກການຈັດຕັ້ງຢ່າງຕໍ່ເນື່ອງ ເພື່ອເຮັດໃຫ້ກົງຈັກການຈັດຕັ້ງສົມເຫດສົມຜົນ, ບໍ່ໃຫຍ່ໂຕ ແລະ ເຄື່ອນໄຫວວຽກງານມີປະສິດທິພາບ. ວຽກງານຊົນເຜົ່າແມ່ນໄດ້ເພີ່ມທະວີຄວາມສາມັກຄີເປັນປຶກແຜ່ນ ດ້ວຍການລົງຊຸກຍູ້ຂະບວນການສ້າງຄອບຄົວ ແລະ ສ້າງບ້ານສາມັກຄີປອງດອງຢ່າງຕໍ່ເນື່ອງ, ເຮັດໃຫ້ປະຊາຊົນບັນດາເຜົ່າມີຄວາມຕື່ນຕົວທາງດ້ານການເມືອງ, ມີສະຕິຕໍ່ການຈັດຕັ້ງ, ມີສະຕິສາດອັນໜຶ່ງອັນດຽວກັນ, ມີຄວາມສະເໝີພາບລະຫວ່າງເຜົ່າ, ເສີມຂະຫຍາຍການອະນຸລັກຮັກສາວັດທະນະທຳທີ່ເປັນວັດຖຸ ແລະ ຈິດໃຈ, ກໍຄືຮີດຄອງປະເພນີອັນດີງາມຂອງຊາດ ແລະ ຂອງເຜົ່າ, ຕິດພັນກັບວຽກງານວິຊາສະເພາະ. ແນວລາວສ້າງຊາດແຕ່ລະຂັ້ນ ແມ່ນໄດ້ເອົາໃຈໃສ່ຈັດຕັ້ງເຄື່ອນໄຫວວຽກງານສາສະໜາ ຕາມພາລະບົດບາດ, ສິດ ແລະ ໜ້າທີ່ຂອງຕົນ ທີ່ໄດ້ກຳນົດໄວ້ໃນກົດໝາຍ ແລະ ກົດລະບຽບຂອງແນວລາວສ້າງຊາດ ເພື່ອນຳພາແກ້ໄຂບັນຫາຕົວຈິງທີ່ສັງຄົມຕັ້ງຂຶ້ນໃນແຕ່ລະໄລຍະ. ການສຶກສາອົບຮົມ, ປຸກລະດົມຂົນຂວາຍ, ເສີມຂະຫຍາຍສິດເປັນເຈົ້າຂອງປະຊາຊົນບັນດາເຜົ່າ, ຊັ້ນຄົນ, ສາສະໜາຕ່າງໆ ໃນການປະຕິບັດແນວທາງ, ນະໂຍບາຍ, ກົດໝາຍ ແລະ ແຜນພັດທະນາເສດຖະກິດສັງຄົມ, ວຽກງານໂຄສະນາ, ປຸກລະດົມຂົນຂວາຍປະຊາຊົນບັນດາເຜົ່າ, ຊັ້ນຄົນຕ່າງໆ ເພື່ອຍົກສູງຈິດໃຈຮັກຊາດ, ຮັກລະບອບປະຊາທິປະໄຕປະຊາຊົນ, ວຽກງານກວດກາ ແມ່ນໄດ້ເອົາໃຈໃສ່ຕິດຕາມ, ກວດກາ ແລະ ຊຸກຍູ້ການຈັດຕັ້ງເຄື່ອນໄຫວວຽກງານດ້ານອ່ອນ ແລະ ຂໍ້ຄົງຄ້າງ ແລະ ແຜນວຽກຈຸດສຸມໃນຕໍ່ໜ້າ. ໂອກາດນີ້, ທ່ານ ດຣ. ນາງ ອິນລະວັນ ແກ້ວບຸນພັນ ກຳມະການສູນກາງພັກ, ຮອງປະທານສູນກາງແນວລາວສ້າງຊາດ ໄດ້ສະແດງຄວາມຊົມເຊີຍຕໍ່ບັນດາຜົນງານທີ່ແນວລາວສ້າງຊາດແຂວງຍາດມາໄດ້ໃນໄລຍະຜ່ານມາ ແລະ ທ່ານໄດ້ຍົກໃຫ້ເຫັນເຖິງພາລະບົດບາດຂອງອົງການແນວລາວສ້າງຊາດ ເຊິ່ງເປັນອົງການຂົວຕໍ່ລະຫວ່າງປະຊາຊົນກັບພັກ, ລັດ, ເປັນອົງການເຕົ້າໂຮມຄວາມສາມັກຄີປະຊາຊົນລາວບັນດາເຜົ່າ, ຊັ້ນຄົນຕ່າງໆ, ສາສະໜາ ແລະ ເພດ, ໄວ ໃນການປຸກລະດົມຂົນຂວາຍປະຊາຊົນບັນດາເຜົ່າ ຕ້ອງໄດ້ປະກອບສ່ວນເສຍພາສີ ແລະ ອາກອນໃຫ້ລັດ. ມີຄຳເຫັນເນັ້ນໜັກໃຫ້ກຳມະການແນວລາວສ້າງຊາດທຸກຂັ້ນຕ້ອງເຂັ້ມແຂງ ເພື່ອເຮັດໜ້າທີ່ພາລະບົດບາດໃນການຕິດຕາມກວດກາ, ເກັບກຳຫາງສຽງຈາກປະຊາຊົນ ເພື່ອນຳໄປລາຍງານຕໍ່ກອງປະຊຸມຂອງສະພາ ຕໍ່ກັບວຽກງານສາສະໜາ ແລະ ໂຄສະນາ. ປັດຈຸບັນ, ພັກລັດໄດ້ຮັບຮູ້ວ່າມີສີ່ສາສະໜາຕົ້ນຕໍ ແລະ ຫົກອົງການເຄື່ອນໄຫວທີ່ຖືກຕ້ອງຕາມລັດຖະທຳມະນູນ ແລະ ກົດໝາຍ ແລະ ສົ່ງເສີມໃຫ້ທຸກສາສະໜາ ໃຫ້ຮັກສາມູນເຊື້ອຮີດຄອງປະເພນີອັນດີງາມຂອງແຕ່ລະສາສະໜາ ໃຫ້ຍືນຍົງຄົງຕົວຕະຫຼອດໄປ. ທຸກໆສາສະໜາຕ້ອງເຄື່ອນໄຫວໃຫ້ຖືກຕ້ອງຕໍ່ກົດໝາຍ ໂດຍບໍ່ມີການຊື້ຈ້າງຈອບອອຍທຸກພາກສ່ວນໃຫ້ເຂົ້າສາສະໜາຂອງຕົນ. ທຸກໆສາສະໜາຕ້ອງມີການປະສານງານ ແລະ ຮ່ວມມືກັນເຄື່ອນໄຫວໃຫ້ຖືກຕ້ອງຕາມລະບຽບກົດໝາຍ, ກໍ່ສ້າງຂະບວນການໂຄສະນາ, ປຸກລະດົມຂົນຂວາຍປວງຊົນທົ່ວແຂວງໃຫ້ເຂົ້າຮ່ວມຂະບວນການກະກຽມ ແລະ ດຳເນີນກອງປະຊຸມໃຫຍ່ສາມຂັ້ນຂອງແນວລາວສ້າງຊາດ ແລະ ໂຄສະນາປຸກລະດົມຂົນຂວາຍປະຊາຊົນ ໃນການເຕົ້າໂຮມຄວາມສາມັກຄີປອງດອງຂອງປະຊາຊົນບັນດາເຜົ່າ ເພື່ອກະກຽມສະເຫຼີມສະຫຼອງວັນສ້າງຕັ້ງແນວລາວສ້າງຊາດຄົບຮອບ 75 ປີ ທີ່ຈະມາເຖິງໃນມໍ່ໆນີ້. ຕິດພັນກັບການຈັດຕັ້ງປະຕິບັດຂະບວນການແຂ່ງຂັນຮັກຊາດ ແລະ ພັດທະນາໃນຂົງເຂດແນວລາວສ້າງຊາດ, ການຈັດຕັ້ງປະຕິບັດສີ່ເສີມສ້າງ, ໂດຍສະເພາະແມ່ນໂຄງການຮັກບ້ານເກີດເມືອງນອນ, ເວົ້າລວມເວົ້າສະເພາະກໍຄືແຂວງບໍ່ແກ້ວ, ເຮັດໃຫ້ເສດຖະກິດພາຍໃນແຂວງມີການຂະຫຍາຍຕົວຢ່າງຕໍ່ເນື່ອງ ແລະ ໝັ້ນຄົງຕະຫຼອດໄປ.